ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກໆຄົນ. ເອົາ ຄລິບນີ້ເຮົາຊິພາມາເບິ່ງພາບທຳມະຊາດອັນສວຍສົດງົດງາມຂອງບ້ານເມືອງແຫວນ ເມືອງຊຳເໜືອ ແຂວງຫົວພັນເນາະພີ່ນ້ອງ. ໂຄດງາມເລີຍພີ່ນ້ອງ. ໝູ່ບ້ານນີ້ຫ່າງໄກຈາກຕົວເມືອງຊຳເໜືອ 50 ກວ່າກິໂລແມັດ. ຖິ່ນຖານບ້ານນີ້ແມ່ນຢູ່ນຳລຽບຕາມສາຍນ້ຳແຫວນເນາະ. ສາຍນ້ຳແຫວນໂຕນີ້ໄຫຼມາຈາກບ້ານໂພນໄຊເນາະ ຫຼືວ່າຕາດສະເລີຍເນາະ, ຫຼາຍຄົນກໍຊິເຄີຍຍິນຢູ່ເນາະ. ຫຼັງຈາກນັ້ນກໍໄຫຼຜ່ານບ້ານດ້ວນ, ເມືອງຍອງ, ຕະວົງເນາະ, ມີຫ້າຫົກບ້ານເນາະ, ມາຮອດພູວຽງ, ພຽງດີ, ມາຮອດພີ້ ແລ້ວກໍມາຮອດບ້ານເມືອງແຫວນ. ອັນນີ້ກໍຄືພາບທຳມະຊາດຂອງບ້ານນີ້ ໂຄດງາມເລີຍພີ່ນ້ອງ. ນີ້ຄືພູຈອມໂກນເນາະ. ໂອ້ ແຕ່ກີ້ນີ້ປະຫວັດຄວາມເປັນມາຂອງພູນີ້ກໍບໍ່ທຳມະດາເດ້ພີ່ນ້ອງ. ມີຮອດອ່າງນ້ຳ ສະໄໝຝຣັ່ງເຂົ້າມາຍຶດຄອງປະເທດລາວສະໄໝນັ້ນເນາະ, ມີຮອດອ່າງນ້ຳໄດ໋ພູໂຕນັ້ນນະພີ່ນ້ອງ. ພາບທົ່ງນາຂອງເຂົາເຈົ້ານີ້ໂຄດກວ້າງເລີຍພີ່ນ້ອງ. ວິວກໍງາມໆ ມີໜ່ວຍພູສະຫຼັບສັບສວນພີ່ນ້ອງ. ແມ່ນ້ຳໂຕນີ້ແຫຼະເນາະ ຄືແມ່ນ້ຳແຫວນເນາະ, ກໍຄືພາບທຳມະຊາດລຽບສອງຟາກຝັ່ງສາຍນ້ຳແຫວນ ໂຄດງາມເລີຍ. ສຳລັບຜູ້ໃດເນາະ ເຄີຍຜ່ານໄປຜ່ານມາແຖວນີ້ ໝູ່ບ້ານໂຕນີ້ເນາະ ກໍເຄີຍຊິເຄີຍເຫັນເນາະ ວ່າພາບທຳມະຊາດມັນງາມສ່ຳໃດ ລຽບສາຍນ້ຳແຫວນໂຕນີ້ເນາະ ວ່າມັນງາມສ່ຳໃດ. ພາບສາຍພູສະຫຼັບສັບສວນພີ່ນ້ອງເອີຍ, ງາມຫຼາຍ ງາມຫຼາຍ. ວິວທຳມະຊາດບ້ານນີ້ເນາະ, ຜູ້ໃດເຄີຍໄປເຄີຍມາກະຄືຊິເຄີຍສຳຜັດແລ້ວເນາະ, ແຕ່ວ່າຊ່ວງນີ້ເປັນຊ່ວງລະດູໜາວ ອາກາດກະຄ່ອນຂ້າງວ່າໜາວເນາະ ຢູ່ທາງຊຳເໜືອນະ. ມີບາງປີນີ້ມີຮອດໝອກກຸ້ມຕົກ ເປັນສີຂາວໆ, ຕົ້ນໄມ້ໃບຫຍ້ານີ້ຫ່ຽວໝົດພີ່ນ້ອງ ບາງປີ. ອັນນີ້ຄືຂົວຂ້າມນ້ຳແຫວນເນາະ ຢູ່ທີ່ທາງໃຕ້ຂອງບ້ານ, ນີ້ກໍຄືພາບທົ່ງໄຮ່ທົ່ງນາ. ສະພາບທາງລົດນີ້ ໂອ້ ອາກາດງາມຫຼາຍ ງາມຫຼາຍພີ່ນ້ອງ, ທຳມະຊາດບ້ານນີ້. ຖ້າຜູ້ໃດເຄີຍຜ່ານໄປຜ່ານມາບ້ານນີ້ເນາະ ກໍຢ່າລືມແວະຊົມທຳມະຊາດໄດ້ເນາະ, ຖືວ່າມີຫຼາຍທີ່ແຫຼະເນາະ ທີ່ສວຍສົດງົດງາມນະ, ບ້ານເມືອງແຫວນ ເມືອງຊຳເໜືອ ແຂວງຫົວພັນນີ້ນະເນາະ. ຂະໜາດ 12 ໂມງກວ່າໆເນາະ ເຮົາອອກມາຖ່າຍຄລິບໂຕນີ້ວ່າອາກາດຍັງໜາວພີ່ນ້ອງ, ຂະໜາດວ່າຟ້າແດດ ກໍຍັງວ່າຮູ້ສຶກໜາວເນາະ. ຕອນເຊົ້ານີ້ກໍໜາວສົມຄວນພີ່ນ້ອງ, 6 ອົງສາ 7 ອົງສາບາງມື້, ບາງມື້ກໍ 10 ອົງສາ. ພາບທຳມະຊາດບ້ານນີ້ ຫຼືວ່າອາກາດບ້ານນີ້ດີຫຼາຍພີ່ນ້ອງເອີຍ, ຖ້າວ່າຜູ້ໃດເຄີຍໄປເຄີຍມາໄດ້ສຳຜັດກໍຄືຊິຮູ້ແລ້ວເນາະ. ພໍດີຢູ່ບ້ານນີ້ນະ, ບໍ່ໜາວແຮງ ແລ້ວກໍບໍ່ຮ້ອນແຮງປານໃດເນາະ, ພໍດີຢູ່. ຜູ້ໃດເຄີຍໄປເຄີຍມາແລ້ວ ໂອ້ ບໍ່ຢາກລືມໄດ້ປານໃດເດີ ບ້ານນີ້. ປະຊາຊົນເຂົາເຈົ້າກະມີຄວາມສາມັກຄີຮັກແພງ, ໄປພຸ້ນກິນປາ ມາພີ້ກິນເຂົ້າ ພີ່ນ້ອງເອີຍ, ປະຊາຊົນເຂດນີ້ນະ. ພາບທຳມະຊາດນີ້ ໂອ້ ຍອມຮັບເລີຍ ງາມຫຼາຍ. ຂົວເນາະ ໂຕນີ້ເນາະ ເປັນຂົວນ້ຳແຫວນພີ່ນ້ອງ, ສ້າງມາກໍໄດ້ຫຼາຍປີເຕີບແລ້ວພີ່ນ້ອງ. ໂຄດງາມເລີຍ. ສາຍນ້ຳແຫວນໂຕນີ້ກະ ມີປູມີປາຫຼາຍຢູ່ພີ່ນ້ອງເອີຍ. ແຕ່ວ່າວັງສະຫງວນຂອງເຂົາເຈົ້ານີ້ແມ່ນຕັ້ງຢູ່ບ່ອນຂົວຫັ້ນແຫຼະເນາະ ຂຶ້ນເມືອທາງເບື້ອງເທິງພຸ້ນ. ພາບທຳມະຊາດນີ້ ຝູງງົວຝູງຄວາຍເຕັມພີ່ນ້ອງ. ນັ້ນກໍຄືສວນຂອງເຂົາເຈົ້າ ສວນຂອງຊາວບ້ານເມືອງແວນເນາະ. ວ່າອາກາດມື້ນີ້ຮູ້ສຶກຊິມືດໆອີກແລ້ວ. ຖ່າຍຄລິບບໍ່ພໍ 5 ນາທີມືດໝົດແລ້ວ ຄືອາກາດຟ້າຊິຝົນແລ້ວພີ່ນ້ອງ. ນີ້ກໍຄືພາບເສຍຫາຍເນາະ ຂອງນ້ຳຕາຝັ່ງແຄມທາງນີ້ເພໝົດພີ່ນ້ອງ. ນ້ຳນອງປີນີ້ ພຸ້ນ ເພໝົດ ບ້ານທາງເກືອບຂາດພີ່ນ້ອງ. ທົ່ງນາລົມເນາະໂຕນີ້ ແຕ່ລະທົ່ງມັນມີຊື່ມັນໝົດເດ້ເນາະພີ່ນ້ອງເນາະ. ແຕ່ວ່າເມື່ອກີ້ບໍ່ໄດ້ບອກເນາະວ່າທົ່ງໃດຊື່ວ່າອັນໃດ ເອົາໄວ້ຄລິບໜ້າເຮົາຊິມາບອກເນາະວ່າທົ່ງນາມັນມີຊື່ວ່າແນວໃດແດ່ເນາະ. ທົ່ງທາງເບື້ອງຊ້າຍມື ທົ່ງໃຫຍ່ໆ ໂຕນີ້ແມ່ນທົ່ງນາເມືອງເນາະ. ທົ່ງໂຕເບື້ອງຖ່າຍໄປເມື່ອກີ້ນີ້ແມ່ນທົ່ງນາລົມເນາະ. ແລ້ວກໍຍັງມີຫຼາຍທົ່ງພີ່ນ້ອງ ທົ່ງໃດກໍບັກເຍີະໆເລີຍ. ນີ້ເນາະ ທົ່ງນາລົມເນາະ. ນີ້ກໍຄືສະພາບເສັ້ນທາງ ທາງກໍຍັງຖືວ່າຍັງບໍ່ທັນເປັນທາງດີເນາະ ຍັງເປັນທາງດິນແດງ ປູມາແຕ່ບ້ານດ່ວນເນາະ. ແລ້ວກະຫຍຸ້ງຍາກສົມຄວນພີ່ນ້ອງ ລະດູຝົນກະມື່ນ ລະດູແລ້ງກະຂຸ່ນກຸ້ມພີ່ນ້ອງເອີຍ. ແຕ່ວ່າກະອີກຊິບໍ່ດົນດອກເນາະ ກະຄືຊິໄດ້ທາງຍ່າງພີ່ນ້ອງ ເພາະວ່າເຂົາກະກຳລັງເຮັດເນາະ ກຳລັງສ້າງຕອນນີ້ເນາະ. ອາກາດຕອນນີ້ກະຊິມືດໆ ພີ່ນ້ອງເອີຍ ມືດມາທາງເບື້ອງເທິງພຸ້ນ ຄືວ່າຝົນຊິຕົກນີ້ແຫຼະ. ເສັ້ນທາງໂຕນີ້ກະຍາວໄດ໋ພີ່ນ້ອງເອີຍ ຜ່ານໄປອອກໄປ ຖືວ່າໄປປ່ອງຢູ່ຊຳເຕີເນາະ ເສັ້ນທາງໂຕນີ້ນະ. ແຕ່ວ່າມັນກະຄ່ອນຂ້າງວ່າຮ້າຍນັ້ນແຫຼະພີ່ນ້ອງເອີຍ. ທາງໂຕນີ້ໄປບ້ານອີດ ຊາຍຄູນເນາະ ອອກຊຽງບ້ານ ໄປພຸ້ນແຫຼະ ປ່ອງຢູ່ຊຳໃຕ້ພຸ້ນເນາະພີ່ນ້ອງ. ເອົາ ຄລິບນີ້ກໍຝາກໄວ້ສ່ຳນີ້ເນາະ ຖ້າວ່າມັກກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງ ຂໍຂອບໃຈເດີ.